ເລັ່ງມືເຂົ້າ ເລັ່ງມືເຂົ້າ. ແລ້ວຢູ່ບໍ່ພໍ່? ໄດ້ຢູ່ດອກ. ໄດ້ມາຕະເວັນບໍ່? ທາງບໍ່ນາ ແນວໃດກໍໄດ້ ທາງພໍ່ລາວຊິເອົາໃຫ້ມັນແລ້ວ ອັນຊ່ອງນີ້ ແລ້ວຈັ່ງຊິເມືອວ່າຊັ້ນ ພີ່ນ້ອງເອີຍເນາະ. ກໍ່ໃຫ້ມັນແລ້ວ ມັນຈັ່ງບໍ່ຄາລາຄາຊັງ ໃຫ້ມັນແລ້ວມັນທົ່ວຊະ. ສະແດງວ່າຄືດ້ານນີ້ນະ ເຮົາຊິເອົາໃຫ້ແລ້ວເລີຍນະ ດ້ານນີ້ໄປຮອດພຸ້ນ ຕົວພຸ້ນນະເຮົາແລ້ວແລ້ວ ພີ່ນ້ອງເອີຍເນາະ. ທາງເອື້ອຍລາວກໍສົ່ງບລັອກໃຫ້ ພໍ່ລາວກໍບໍ່ໄດ້ລົງເລີຍ. ມັນກໍເດີ ບໍລີກັບມືສັ່ນໆທົ່ວໆແທ້. ອັນນ່າ ປີ້ງໄກ່ເຮົາເອົາຈັກໜ່ອຍຈັ່ງ ຂອບໃຈເພິ່ນແດ່ ເອົາໄວ້ກິນ. ບໍ່ເປັນຫຍັງດອກ ໂອ້ຍ ບໍ່ເປັນຫຍັງ ເອົາຫ້ອຍໄວ້ໂລດ. ໂດຍ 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 ເປັນຫຍັງ ເປັນຫຍັງ. ທາງນີ້ຫັ້ນລາວລຽບຮ້ອຍແລ້ວ ພີ່ນ້ອງເອີຍ. ຈຳຄິມມິມທາງນີ້ ໃສ່ຊ່ອງລົມຢູ່ນີ້ເລີຍ. ຊ່ອງລົມຕົວນີ້ງາມອ່ອງຕ່ອງຢູ່ ຄັກໆໆໆ. ພີ່ນ້ອງເອີຍ ເຂົ້າທ່າ. ຄືທາງພໍ່ລາວ ມື້ອື່ນລາວຊິເມືອເຈາະນ້ຳເຈາະໃນວ່າຊັ້ນເນາະ ຕຽມເຈາະນ້ຳມື້ອື່ນເຊົ້າ. ແລ້ວກະມີເວລາຊິໄປແວະເບິ່ງນຳຢູ່ ບໍລີກະຊິໄປເບິ່ງ. ເຈົ້າ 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 ເຈົ້າ. ຈັກເພິ່ນໄປທາງໃດ ສະໝ້ອຍເລີຍ ບ່າວຍາວ ບ່າວ ໄປວັນຫຍັງ? ຢ້ານວ່າໄປທ່ຽວງານເມື່ອຍບໍ່ ມື້ຄືນນີ້ ຢ້ານຍັງ ຄ່ອຍໆ ໄປເລີຍນະ ໄປເລີຍເວີຍ. ເຮັດແຮງຈ້າ ໃນນັ້ນດອກ ຄັນມາເລີຍ ເຮັດຄືວ່າບໍ່ ຂ້ອຍຢ້ານບໍ່ ມັນຕົກໃສ່ຕົວເອງນະ. ທາງ ໃຈເຢັນໆ ບ່າວນິວ ບ່າວຍາວບໍ່ເຫັນໜ້າເລີຍເນາະ. ເທົ່າໃດມື້ແລ້ວພີ່ນ້ອງ ຈັກໄປທາງໃດ? ບໍ່ ວ່າມາໃດ? ມາຢູ່ເນາະ. ມາແລ້ວ ພໍ່ຈະຜູກແຂນໃຫ້ແລ້ວ. ໂອ້ ໂດຍ ໂດຍ ໂດຍ. ແຕ່ມື້ນີ້ແລ້ວຊິຜູກແຂນໃຫ້ບຸນທະວີນີ້. ພິສູດເດີ ວັນໄປຢູ່ໄຮ່ຢູ່ນາກໍຮ້ອງມາເບິດແລ້ວບາດ. ບຸນທະວີຍັງບໍ່ໄດ້ຜູກ ບຸນທະວີນີ້ເນາະ. ຍັງແລ້ວ ໂອ້ຍ. ຢ້ານຄວັນທ່ຽວນະ ເບິ່ງນີ້ ຄວັນຕົວທ່ຽວນະ ແລ້ວເບິ່ງ ເບິ່ງ ເບິ່ງ ບອກ ເອົາໄວ້ຢູ່ນີ້ ເອົາໄວ້ຢູ່ນີ້ ຂ້ອຍບໍ່ມີຫຍັງ. ຢ່າພ້າວຫຳເອີຍ ຄັນໄດ້ເຮັດໄດ້ກໍເຕັກແລ້ວໄດ໋. ປະຊາເພິ່ນ ປະຊາເພິ່ນ ເຮັດໃຫ້ມັນເປັນຫຼັກການຈົບດີແດ່ ເຮັດກໍໄດ້. ກໍ່ຊ່ອຍພໍ່ລະຫັ້ນ ໃຫ້ມັນແລ້ວໄວໆ ກໍ່ແລ້ວລະຈັ່ງເມືອ. ໄດ້ເມືອເຮືອນລາວຕາເວັນ. ໂອ້ ປາຫຼາຍກໍເຢັນຈົນຈ້າງນະ. ໂຢ ໄຟມາດິ ຮະ ຊ່າງແປງໄຟ ຊ່າງແປງໄຟ ເດີລູກເດີ ຈະໄປສຽບໄຟເດີ ແປງໄຟເດີ ບໍ່ແມ່ນສຽບໄຟ. ໃສ່ຜ້າບໍ່? ຢ່າໄດ້ຫຳເອີຍ ບໍ່ມີໃຜຖີບອອກໄດ້. ເອົາອີກເດ້ ເອົາຊິເອົາໄມ້ໄປບາດເລີຍ. ໂອ້ຍ ພີ່ນ້ອງເອີຍ ກຳລັງເລີ່ມກໍ່ຊ່ອງນີ້ ດຽວກໍແລ້ວ ປະມານອີກກໍ່ຂຶ້ນອີກສອງກ້ອນສາມກ້ອນ ໄດ້ລະ. ເຈົ້າຂຶ້ນມາ ເຈົ້າກໍບອກນຳແມ່ເຈົ້າ. ຢ່າໄປຊູດເຈື່ອນລົງໄປບໍ່ໄດ້ ຂັບເພິ່ນໄດ້ ບໍ່ໄດ້ໃຈແຮງເດີລູກ ບໍ່ເຮັດອັນນັ້ນເດ້ ມັນໄດ້. ແຕ່ແນວມື້ວານນີ້ຍັງເຈັບບໍ່ພໍບໍ່? ຮະ? ນັ່ງຂຶ້ນມາແລ້ວກໍໂຍກອີກ ໃຜຈະມາແນ່ ມາບໍ່ແນ່ ແລ້ວແຮງອີກ. ໂອ້ຍເນາະ ມັດນຳລູກນຳຫຼານນີ້ເດ້ ມັນຫຶ້ມລົງເບິດຫັ້ນ ພໍແຮງໃນກໍ່ໃໝ່. ບໍ່ເຈັບ ບໍ່ກໍ່ໃໝ່ກໍມັນຄັກນີ້ແລ້ວ. ຄູນກໍເພື່ອຊິໄດ້ ຄິດຫຼາຍບໍ່ແຮງໄດ້. ແນວມັນຫຳເອີຍ ສອບລະ 70 80 ພັນ. ເອົາເລີຍ ຕົວນີ້ຈັກລາວຕົ້ມຫຍັງ? ສາມກ້ອນ ຊິແມ່ນຕົ້ມ ໂອ້ ລູກຊີ້ນບໍ່? ໄຂ່ ໄຂ່ຈັກເທົ່າໃດ ຈັກເທົ່າໃດເດືອນແລ້ວນີ້ນະ. ອໍ ມັນຄື ໄຂ່ຄືບ້ານເຮົາ ໄຂ່ຈ້າງຫັງ. ໂອ້ ຄັກເດ້ນີ້. ຄັກບໍ່? ໄຂ່ມາແຕ່ໃສນີ້ຫາ? ໂອ້ຍ ໃສ່ຜ້າມາໃຫ້ ໃນຫັງບໍ່? ໂອ້ ອ້າຍພັນມັກ ອ້າຍມັກເດ້ ອ້າຍ ສ່ວນໂຕ. ດຽວຊິຊິມເບິ່ງ. ຮະ? ຊິມກ່ອນໂລດ ໄປແລ້ວກ່ອນ. ໂອ້ ມັກແທ້ເດ້ ອັນໄຂ່ຈັງຫັງນີ້ ຢູ່ບ້ານເຮົາ. ແຊບເດ້ ແລ້ວ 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 ແຊບເດ້ພີ່ນ້ອງເອີຍ. ຄ່ອຍໆ ລູກ ຄ່ອຍໆ ຄ່ອຍໆ ເຮັດ ຄ່ອຍໆ ເຮັດ ເຮັດແຮງຫຼາຍ ຄັນເຮັດຫຍັງໄດ໋ ບຶ້ມໆ ເຂົ້າ ຄັນໄດ້ເຮັດເລີຍ. ບໍ່ໄດ້ເປັນຕາເດ້ ແຂນນີ້ໃຫ້ພໍ່ອີກບາດ ແຂນນັ້ນລົງໃສ່ແມ່ເຈົ້າເດີ ກໍໄດ້ ຂ້ອຍຈະເຮັດ ຂ້ອຍຢ້ານເຈົ້າ. ເພື່ອນຕໍ່ກໍເມືອແຫຼະ ໝໍນັ້ນຊິໃຊ້ໄດ້ແນ່ ບໍ່ຄ່ອຍປາກປານໃດໝໍນະ ເພື່ອນຕໍ່ເພິ່ນ ແລ້ວແຕ່ຍາມດອກ ຈັກແນວໃດແຫຼະ ຊິມາອີກບໍ່ຫຳ? ໄປ ເພື່ອນຕໍ່ເຈົ້ານະ. ເອົາກ້ຽງມາເລີຍເດີ ອີສຸກ ຮະ ເອົາກ້ຽງມາເລີຍເດີ. ເອົາ ໃສ່ຕໍ່ເບິ່ງດູ. ກໍຕັ້ງໃຈລູກ ມັນຊິຊ້າໄປກວນລາວຊື່ ຂຶ້ນໄປກໍກໍ່ຈົບດີ ກໍ່ໄປໃຫ້ຈົບດີ ລາວເນັ່ງພຽງໃຫ້. ມາ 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 ກຽງຄູ່ມາ ຕັກຢາໄປໃຫ້ຂ້ອຍເລີຍພໍ ບໍ່ຕີຫຼາຍ ລາວຕີລຸ່ມແລ້ວ ຢາໄປນັ້ນແຫຼະ ຈຸດ ພໍ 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 ບໍ່ລຸກ ມັນບໍ່ລຸກ ຂໍເລີຍນະ ລາວແປະໆ ບໍ່ໃຫ້ມັນເຫ່ຍແທ້ໆ ລູກ ປະຢັດ ປະຢັດ ບໍ່ພໍໄດ໋ ພໍຊິໄລ່ຜູ້ທີ່ຕັບແລ້ວນະ. ຈະຫາມັນດູ ພໍກ່ອນ ປູນບໍ່ເຫ່ຍແທ້. ກໍແມ່ນຢູ່ ເຫ່ຍໜ້ອຍແຮງ ນີ້ເສດປູນແລ້ວ ນີ້ເນາະ ເຫ່ຍຊາຍ ເຫ່ຍຊາຍ ແລ້ວກໍຄືວ່າຫັ້ນແຫຼະ ມັນກໍເປືອງເນາະ ໄດ້ຊື້ໃໝ່ ປູນນີ້ກະສອບລະ 80 ພັນພຸ້ນເດ້ພີ່ນ້ອງເອີຍ. ປູນຂຽວ ປູນແດງອາດຈະ 90 ປາຍບໍ່ ຫຼືວ່າແນວໃດ ປູນແດງ ນີ້ມັນປູນຂຽວ. ໄດ້ແລ້ວ. ຄືເໝັນໄຂ່ເນົ່າວ່າ. ໂອ້ ຂອງແຊບແລ້ວນີ້. ເຜີໄປແປັບໜຶ່ງ ເບົາລີກໍໄດ້ ຊິແລ້ວແລ້ວ ເຫຼືອອີກປະມານກ້ອນໜຶ່ງ ກໍໄວເຕີບ ເລັ່ງສຸດໆ ໄດ້ແລ້ວກໍໄດ້ ທາງພໍ່ຊ່າງເພິ່ນ ເພາະວ່າລາວຊິຟ້າວເມືອຕຽມນ້ຳຕຽມໃນ ໄວ້ເຈາະນ້ຳມື້ອື່ນເຊົ້າວ່າຊັ້ນເນາະ. ກໍຊິພາກັນໄປຫາບນ້ຳໜອງແລ້ວເບິ່ງຊົງນີ້ ຫຼືວ່າຈັ່ງໃດ. ເອົາ ປະມານກ້ອນໜຶ່ງພີ່ນ້ອງເອີຍ ກໍຖືວ່າແລ້ວແຫຼະ ດ້ານນີ້ກັບທາງຫຼັງເນາະ ຍັງເຫຼືອແຕ່ທາງໜ້າ ຍັງເຫຼືອສາມຊ່ອງບັດນີ້. ໂອເຄ ຖ້າດ້ານຂ້າງແລ້ວກໍແມ່ນຍັງເຫຼືອນີ້ແຫຼະ ຍັງເຫຼືອນີ້ຊ່ອງໜຶ່ງ ແລ້ວກະເບິ່ງ ເບົາລີຊິພາຍ່າງມາເບິ່ງ ພາເຮືອແຕກ ໂຍມນ້ຳໄວ້ ເບົາລີກໍໄດ້ ຍັງເຫຼືອຢູ່ນີ້ອີກຊ່ອງໜຶ່ງ ແລ້ວເຫຼືອຝັ່ງພຸ້ນອີກຊ່ອງໜຶ່ງເນາະ ເປັນສາມຊ່ອງນະບັດນີ້. ນີ້ຄືທາງໜ້າເຮືອນ ທາງນັ້ນແຫຼະແມ່ນວ່າເຮົາປິດແລ້ວ ປິດຕຶບແລ້ວແມ່ນງາມຕຶງໆ ເລີຍ. ອັນນີ້ຄືທາງໜ້າ ກໍຖືວ່າ ໂອ້ ຄັກເດ້ພີ່ນ້ອງ ສົມສ່ວນ. ບລັອກນີ້ບໍ່ໄດ້ຈົດໄວ້ຊ້ຳ ປະມານເບິດຈັກຊິເທົ່າໃດ ພັນປາຍນີ້ບໍ່ ບລັອກແມ່ນປະມານນີ້ແຫຼະ ພັນກວ່າກ້ອນປະມານນີ້ແຫຼະ. ເບິ່ງ ເບົາລີຊິພາມາເບິ່ງພີ້ ນີ້ຄືທາງຂ້າງເນາະ ນີ້ຄືມຸມດ້ານຂ້າງ ໃກ້ແລ້ວ ອີກໜ້ອຍໜຶ່ງງາມເດ້ພີ່ນ້ອງ ເບິ່ງທາງຂ້າງນີ້ກໍໄດ້ ເບິ່ງ ຍ່າງຖອຍມາອີກໜ້ອຍໜຶ່ງກ່ອນ ດຽວແປັບໜຶ່ງ ກາງຄືນແດ່ນີ້ແຫຼະພີ່ນ້ອງ ອັນນີ້ ປະມານນີ້ ງາມ ໄດ້ສ່ວນໄດ້ແບບເລີຍ ເຮືອນສາຍຟ້າ ເຂົ້າທ່າເລີຍ. ໂອເຄ ພີ່ນ້ອງ ເອົາໂລດໄດ້ ບໍ່ໄດ້ພ້າວໄດ້ພໍ່ເອີຍ ຕາມສະບາຍ. ຍັງອີກຈັກກ້ອນນີ້ ໜ້ອຍດຽວໜຶ່ງອັນນີ້ ໃກ້ແລ້ວ ໃກ້ແລ້ວອັນນີ້. ໂອ້ຍ ເຮົາຈະແປງ ລົງ ລົງ ເປັນເຮືອນນັ້ນເດ້ ເຮືອນປູນນະ ເຮົາກໍ່ໃຫ້ມັນໄດ້ປົກກະຕິເລີຍນະ ຮັບ ໂດຍ ໂດຍ ເອົາເລີຍ ເອົາເລີຍ ໄປເລີຍ. ໄດ້ຄົບໆ. ເອົາ ໄປ ໂທ້ ແຕ່ຍົວໆ ຍັງອີກໜຶ່ງກ້ອນ ສອງກ້ອນ ສາມກ້ອນ ສີ່ກ້ອນ ຫ້າກ້ອນ ຫົກກ້ອນ ຫ້າກ້ອນ ຫ້າກ້ອນປາຍ ເດ້ ເດ້ ຟັງພີ່ ບໍ່ ເທິງບລັອກພຸ້ນ ເທິງບລັອກໂຕສອງອັນນະ ໂອເຄ. ສາຍຄຳ ເປັນຈັ່ງໃດກໍສາຍຜ້າ ໄປທາງໃດສາຍຜ້ານີ້ ເຂົ້າຫ້ອງນ້ຳບໍ່? ຈະອອກກ່ອນ ຊ່າງຢູ່ ຊ່າງຊິເມືອລະແອບເລີຍ ຕົວຫຍວກເລີຍຈະໄຫ້ແລ້ວ ຄືບໍ່ເຫັນວະ ໄປທາງໃດສາຍຜ້າ? ໄປໃສແລ້ວ? ຈຸຍກໍບໍ່ເຫັນ ຕາຍຄັກບາດ ເອົ້າ ຢູ່ນີ້ບໍ່ຊັ້ນ? ສະບາຍດີເດີ. ສະບາຍດີ. ນອນແລ້ວບໍ່? ກິນເລິກ ເຢັດ ແຂງເນາະ ແຂງເນາະ. ອໍ ໄປເລິກ ບໍ່ ໜາເນາະເອີຍເນາະ. ລາວເຮັດ ລາວຜະລິດນຳມາບໍ່ທັນ ກາຍມາມື້ນີ້ ຄັນວ່າຊິຊື້ກໍຄືຊິບໍ່ໄດ້ດອກ ຍັງເຫັນມັນຍັງ ຖືວ່າຂາຍດີເນາະ ບ່າວລີເນາະ. ແມ່ນ ຍັງບໍ່ທັນແຫ້ງຊ້ຳ. ຖືວ່າມັນມາດຕະຖານບໍ່ ໄດ້ແລ້ວ ລາວຂາຍຖືກແດ່ບໍ່ ຫຼືວ່າຈັ່ງໃດ? ຄັກຢູ່ ມັນງາມ ເຮັດງ່າຍ. ໂອ້ ແຕກຍົວໆ ແຂງອີ່ຫຼີພີ່ນ້ອງເອີຍ. ຮຽບຮ້ອຍ. ເອົ້າ ຢູ່ນີ້ບໍ່? ເປັນຈັ່ງໃດຫຳ? ຮະ? ເອົ້າ ຕາຍ ເນັດເບິດບໍ່? ຄືວ່າເບິດໄວແທ້? ຄືອ້າຍຫາກະເຕີມໃຫ້. ເນັດບໍ່ເບິດກໍບໍ່ເຫັນໜ້າ. ໂອ້ຍ ເວີຍ ໂອ້ຍ ລູກຊາຍສາວສຸກມັນຄັກແຮງ. ບໍ່ໄຫວແລ້ວ ບໍ່ເອົາກໍຢ່າເອີຍ. ບໍ່ໄຫວ ບໍ່ໄຫວ ລ້ຽງບໍ່ໄຫວດອກ. ໄປຈັບຈິລໍຄືເຈົ້າບໍ່ໄດ້ນະ. ກິນມື້ລະສອງໂຕວ່ະ. ອໍ ຈິລໍ. ໂອ້ ສອງຄົນກັບ ໄດ້ ເຮັດໄດ້ ເນັດເບິດລະບາດນີ້. ດິນແລ້ວມື້ແລງ ຍາກສາຍຟ້າແຫຼະ. ເສຍມເນາະ. ຮະ? ແລ້ວເຈົ້າ ເສຍມຮອດເຈົ້າແລ້ວ ເສຍມເນາະ ເສຍມໃຫ້ອ້າຍແລ້ວເນາະ. ເສຍມມື້ດຽວມື້ ເບິດງ່າຍຮອດ. ອ້າວ ເບິດງ່າຍແລ້ວ ມັນຫຼິ້ນຫຼາຍ ມັນກໍເບິດແລ້ວເນັດ ເນັດມັນຈຳກັດເວລາ. ເຈົ້າສະໝັກແລ້ວເຈົ້າ. ມາພີ້ມາ ມາຕູ້ພີ້ສອງຄົນມາ ອ້າຍເວົ້າໜ້ອຍໜຶ່ງມາ. ເບິດສອງເລີຍ. ປາໂທ້ ໂລ່ງ ໂລ່ງ. ໂອ້ ວັນຫຍັງຄືເດືອນເຕັມຄັກແທ້ມື້ນີ້ ຄືເຮົາວັນພະວັນສິນແລ້ວບໍ່? ນັ່ງໄດ້ຢູ່ບໍ່ຫຳນີ້? ຮະ? ເຈົ້າກໍເວົ້າ ໂອ້ ມັນຢາກຮົກເນາະ ເຈົ້າກໍບໍ່ຄ່ອຍໄດ້ມາຕິ. ບອກບໍ່? ອັນນີ້ວ່າຄົນ ເອີ ຢູ່ຮິມນີ້ກໍໄດ້ມາພີ້ ຍ່າງພຸ້ນບໍ່? ມັນງ່າຍກວ່າບໍ່? ໄປເປັນອ້າຍຊະໄປ ຖາມໄຖ່ໜ້ອຍໜຶ່ງ. ເປັນແນວໃດ? ຢູ່ດີມີແຮງ ລ່ຳລວຍ. ບໍ່ 6 ໂມງ. ໂອ້ຍເນາະ ເພິ່ນວ່າເຂົາຫຍອກເພິ່ນຊະບໍ່ອັນນີ້? ແມວນີ້ ມັນໄປແຮ່ງມັກຫຍອກເຮົາຊະ. ນະ ດອກມັນກິນ ກິນເຂົ້າແລງໄດ້ເຖິກ ຕາຍຄັກບາດ ຈະເອົາເຂົ້າໃສ່ກິນມາທິມໂຕ. ນັ່ງຈັບດີພາເອີຍ ນັ່ງຈັບດີລູກລະ. ຕີກັນນີ້ໄວ້ຈັກໜ່ອຍ. ຫິວຢູ່ບໍ່ເຂົ້າ? ຫິວຢູ່. ຮະ? ຫິວຢູ່. ຢ່ານະ ຕອນອ້າຍຊວນບໍ່ເຫັນມີໃຜຊິກິນນຳ. ມີໃຜ? ສະບາຍດີເດີພີ່ນ້ອງເດີ ຕອນອ້າຍຊວນບໍ່ເຫັນໃຜຢາກນຳ. ຍັງນີ້ມີບົ້ງບໍ່? ບໍ່ມີ. ຄືວ່າເຈົ້າຊິເມືອນຳພໍ່ຊ່າງບໍ່? ບໍ່. ເອົ້າ ໄດ້ຍິນວ່າຊິເມືອບ້ານພໍ່ຊ່າງຫວາ? ໜາວ. ເປັນ ໜາວເດ້ ຮ້ອນບໍ່ຮ້ອນ? ໜາວເດ້. ອ່ະ ຍັງເຫຼືອແຕ່ບໍລີຜູ້ດຽວ ບາດນີ້ກໍມາອຸ່ນເຮືອນອຸ່ນຊານນ້ອງໆເພິ່ນນະ ກໍມາເບິ່ງ ດຽວຊິຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເບິ່ງຈັກໜ່ອຍ ລາວກໍ່ແລ້ວ ຊິໄປຖ່າຍໃຫ້ເບິ່ງ ງາມປຶດແລ້ວແຫຼະຕອນນັ້ນ. ໂອ້ ຄັກໆໆໆ ຫອມດອກໄມ້ເດ້ ເດນີ້. ໂອ້ ຫອມເນາະ. ພໍ່ຊ່າງເມືອປະມານ 2 ມື້. ເອົາ ແລ້ວແຕ່ຊຸມເຈົ້າເດີ ຢູ່ນຳກັນແນວໃດ. ບໍ່ໄດ້ໄປໃສຕິ ມີແຕ່ວີກະ ເນັດເບິດ ຫາທາງໄປໄປຈັກ ວ່າຫາທາງໄປຫາແນວເຕີມເນັດໄປຈັກ. ເງິນນະໃຫ້ວານນີ້ເດ້ ເປັນຈັ່ງໃດ? ຈ້າງຄ່າລົດ ຄ່າລົດໄປໃສ? ຈ້າງຄ່າລົດໄປດົງເຫັນ. ໄປຫຍັງລູກ? ແມ່ຝາກເງິນມາ. ແມ່ຈະຝາກເງິນມາ? ໄປຖາມບໍ່ໄດ້ຮອດ ລາວຍັງບໍ່ມີ ບໍ່ໄດ້ຮັບເລີຍ. ໂອ້ຍ ໃຫ້ຊື່ໆ ໃຫ້ເອົາໃຫ້ເບິ່ງຊື່ເອົາ. ໃສອ້າຍຄືວ່າເຫັນນຳທ້າວພັດໄຊວ່າໄດ້ແລ້ວຊະ? ໂອນບໍ່? ຮະ? ໂອນ ກໍຍັງບໍ່ມີລົດໄປເອົາ ມື້ອື່ນອີກ. ອໍ ເພິ່ນໂອນມາໃຫ້ແລ້ວ. ໂອນມາໃຫ້ເທົ່າໃດ? 500. 500 ບາດ. ດຽວເບິ່ງເຈົ້າມັນ ເບິ່ງເອົາໄມ້ມາຈາກເຂົາ ບໍ່ກົ້ມເລີຍດອກ. ດຽວເບິ່ງ ອ້າຍເຫັນແມ່ນບໍ່ 500? 500. ຊາຍກົກສາຍບຸນ ຊາຍກົກ ຊື່ອັນຊ່ອງບ່າວໄຊນະພີ່ນ້ອງ ເພິ່ນຊື່ຊາຍກົກ. ນີ້ເດ້ 550 ບາດບໍ່ນີ້ນະ? ໂດຍ. ຕັ້ງແຕ່ເພິ່ນໄປເພິ່ນໂອນມາຈັກເທື່ອແຫຼະ? ສອງເທື່ອ. ເທື່ອລະ 500 ບໍ່? ໂດຍ. ລາວໄດ້ເງິນບໍ່ຫຼາຍບໍ່ຫຳ? ໂດຍ. ລາວໄດ້ເດືອນເທົ່າໃດລາວນະ? ເຮັດງານບໍ່ ຫຼືວ່າແນວໃດ? ຈັກ ເຮົາບໍ່ຮູ້. ຈັກເດືອນແລ້ວລາວໄປນີ້? ດົນແລ້ວ. ແມ່ນ້ອງເພິ່ນນີ້ນະພີ່ນ້ອງເອີຍ ໄປເຮັດ ຄືວ່າໄປຂາຍດອກໄມ້ບໍ່? ທ້າວສາຍຟ້າເວົ້ານຳອ້າຍນະ. ໂດຍ. ໂອນມາໃຫ້ໃຊ້ ມັນຊິໄດ້ໃຊ້ຄົນເທົ່າໃດບັດນີ້ 500 ບາດ? ຄົນລະ 150,000. ຄົນລະແສນປາຍ. ຕິດໂຕ ແລ້ວກໍຈ່າຍຍາມໃດ? ສົມມຸດວ່າອັນນີ້ນະ ບໍ່ຂີດດິນລູກ ຂຶ້ນມາ ຂຶ້ນມາເວົ້າຈົບດິ ລຸກຂຶ້ນມາເວົ້າຈົບດິ. ອັນນີ້ສົມມຸດວ່າຊຸມອ້າຍບໍ່ມານີ້ ເພິ່ນກໍໂອນມາປະມານນີ້ບໍ່ລະ? ໂດຍ. ປະມານ ເພິ່ນກໍໂອນ ເພິ່ນກໍບໍ່ໂອນ. 400 500 ນີ້. ໂດຍ. ແລ້ວກໍປະມານອີກຍາມໃດຊິໄດ້ໂອນມາອີກບັດນີ້? ບໍ່. ໂທ້ ອັນນີ້ແຫຼະສາເຫດທີ່ເຈົ້າຕ້ອງເພິ່ງຕົວເອງ. ເພາະວ່າລາວກະໄປຢູ່ພຸ້ນກະບໍ່ຕິເພິ່ນດອກ ແມ່ເພິ່ນ ນ້ອງເພິ່ນນີ້ກະມີເດັກນ້ອຍອີກສອງຄົນ ຕ້ອງເບິ່ງ ຕ້ອງແຍງ ລາວກໍຈັກຊິຫາເງິນໄດ້ສ່ຳໃດບາດ. ເພິ່ນໂອນມາບັນຊີໄທບໍ່? ໂດຍ. 550 ບາດ ເພິ່ນໜ້າຈະໂອນນຳຄ່າທຳນຽມນຳນີ້. ມັນກໍໄດ້ຢູ່ຄົນລະ 250 ບາດ ມາໄວ້ໃຊ້ນີ້. ສົມມຸດວ່າ 150,000 ບາດຕີເປັນເງິນໄທກໍປະມານ 150,000 ນະ ແລກງ່າຍໆ ພີ່ນ້ອງເອີຍ 200 ປາຍ ຊິໃຊ້ໄດ້ຈັກມື້ບາດນີ້? ມີແຕ່ເຕີມເນັດນັ້ນແຫຼະຕິເຮີ້ຍ. ໂດຍ. ກໍຊິບໍ່ໄດ້ໃຊ້ຫຍັງຫຼາຍດອກ ເບິ່ງ ອາຫານການກິນກໍກິນຢູ່ ຫູຄືໄຂ່ ເນັດເຮົາເບິດ ເນັດເຮົາເບິດ ບໍ່ຢ້ານດອກເຮົາ. ເຮັດແນວໃດ? ເງິນເຮົາກໍມີ 10 ພັນ. ມີ 10 ພັນແຫຼະ. ໃຊ້ຂອງເຈົ້າຫຼາຍຢູ່ໃດ໋. ໄມ່ໃຊ່ ເງິນເຈົ້າຄືວ່າແສນປາຍ ໄວ້ເບິ່ງຕອນນະ ຕອນອ້າຍສະໝັກໃຫ້ຫັ້ນເດ້. ຍັງມີຢູ່. ກໍຍັງມີຢູ່ເພິ່ນວ່າ ຍັງຫຼາຍຢູ່ ຍັງຫຼາຍຢູ່. ເປັນຫຍັງນະ ພໍດີເບິດເລີຍບໍ່? ໂດຍ. ເບິ່ງ ອ້າຍເບິ່ງນີ້ ສູນ ອ້າຍຂໍເບິ່ງນີ້. ຮູ້ລະຫັດແລ້ວບາດ. ໂອ້ ຍັງດຳຄືຢູ່. ຈ້າງຄ່າລົດໄປເອົາເງິນຢູ່ດົງເຫັນ ໄປນີ້ກໍສີ່ຊາ 50 ພັນ 20 ພັນບໍ່? ໄປມາ 40 ໄປມາ ໄປກັບ 40 ພຸ້ນ. ໂດຍ. ໂອນເຂົ້າບັນຊີອ້າຍກໍໄດ້ດອກ. ລາວບໍ່ຮູ້ ບັນຊີໄທອ້າຍກໍມີ. ລາວບໍ່ຮູ້ ແຕ່ກໍຢ່າດອກ ເພາະວ່າເພື່ອອ້າຍບໍ່ໄດ້ມາເດ້ ເຈົ້າກໍຕ້ອງຕິດຕໍ່ເພິ່ນໄວ້ແນວນັ້ນແຫຼະ. ແລ້ວກໍແນວນີ້ແຫຼະ ໄປເອົາຕະເກົ່າກະຕິ. ໂດຍ. ເພາະວ່າມັນກໍຈັ່ງ ໄປເອົານຳຕະໂດ ສູນກີບ ສູນກີບ ກະໂພດ ເຫັນວ່າບໍ່ມີຈັກກີບຈັກບາດເລີຍເນາະ ພະ ຄືວ່ານີ້ກໍໃຫ້ເພິ່ນ 50 ໃຫ້ນ້ອງເພິ່ນນະ ໃຫ້ທ້າວຕໍ່ນັ້ນ 50 ແຕ່ລະເພິ່ນຝາກໄວ້ນຳພໍ່ຊ່າງ ເຈົ້າເອົານຳພໍ່ຊ່າງບໍ່? ໂດຍ. ເອົານຳພໍ່ຊ່າງຄືນ. ເງິນເຈົ້ານຳພໍ່ຊ່າງຍັງເທົ່າໃດ? ລືມແລ້ວ. ມີແຕ່ຮຽນເວົ້າແບບນີ້ ຈະຮຽນເວົ້າແບບນີ້ກໍໄມ່. ເອົາ ຄືພໍ່ຊ່າງ ຈື່ດີ ໆ ພໍ່ຊ່າງວ່າຊື້ນ້ຳ ພໍ່ຊ່າງວ່າຊື້ນ້ຳ ເຮົາກໍຍັງບໍ່ທັນຖາມລາວ ເຮົາກໍບໍ່ຮູ້ຄືກັນ. ອັນນີ້ຄືບໍ່ມີເຂດ ອັນນີ້ ເຮົາ ອອກ ປະໃຫ້ມານອນ ຈະຄ່ອຍເອົາໄປ. ຕອນມື້ເຮົາລົງມານອນແລ້ວນີ້ ຈະຄ່ອຍເອົາໄປ. ໃສ່ຜ້າໄດ້ເອົາບໍ່? ບໍ່ ເຮົາກໍມີ ເຮົາບໍ່ເຫັນນະ ມານອນ ເຮົາຕື່ນມາຕອນເຊົ້າບໍ່ເຫັນຊ້ຳ. ຕອນມື້ເຊົ້າມາກໍຍັງເຫັນ ຕອນມື້ເຊົ້ານອນ. ແມ່ນຫຼົງຂອງກັນບໍ່? ມັນເຂດໃສຄືກັນ ມັນອັນຍີ່ຫໍ້ດຽວກັນ. ຂອງມຶງຢູ່ພຸ້ນໃດ໋ ບໍ່ເຫັນນະ. ຫຼົງກັນລະບັດນີ້. ໂຕໃດຂອງມຶງຂອງກູໂຕໃດບັດ? ຂອງເຮົາ ຂອງເຮົາເກັບໄວ້ຢູ່ຖົງ. ບໍ່? ແມ່ນຊິບອກເກັບໄວ້ຢູ່ຖົງ. ຖົງພ້າຍ. ເຈົ້າໄປຫາເບິ່ງ. ອ້າຍເຕີມໃຫ້ເທົ່າໃດຈັ່ງຊິສະໝັກເນັດໄດ້? ບໍ່. ເອົາ ເຈົ້າໃຊ້ແຕ່ເກົ່າ ຕອນນັ້ນ 50 ພັນບໍ່? ໂດຍ. ຈັກມື້ວ່າອ້າຍເຕີມໃຫ້ເຈົ້ານີ້? ຕັ້ງແຕ່ພຸ້ນບໍ່? ໂດຍ. ຫາກໍເບິດນີ້? ໂດຍ. ປະມານໄດ້ບໍ່ອາທິດໜຶ່ງ ປະມານນັ້ນແຫຼະ. ພວກຕໍ່ມັນກໍເຊື່ອມນຳເຮົາເຮີ້ຍ ມັນມາ. ຫັ້ນແຫຼະ ມັນຈັ່ງເບິດໄວ. ມັນມາເຮັດວຽກ ມັນບໍ່ມີເນັດ ມັນໃຊ້ຫຼັກຫ້າ. ເພາະວ່າເນັດຫັ້ນ ແຕ່ວ່າມັນແບບບໍ່ຈຳກັດກໍມີ ແບບບໍ່ຈຳກັດ ແຕ່ວ່າມັນກໍແພງແດ່ຫັ້ນແຫຼະ 200-300 ບາດຕໍ່ເດືອນ ເດືອນ. ດຽວຊິເຕີມໃຫ້ດອກເດີ. ອ້າຍຊິເຕີມໃຫ້ ເບິ່ງເບີ ອ້າຍລືມເບີຫຍັງກໍ 04 ບໍ່ຫຍັງວ່າກີ້ນີ້ ເບີເຈົ້າກີ້ນີ້ ເບິ່ງອ້າຍຊິເຕີມໃຫ້ ດຽວຊິລືມ. ອັນນ່າ ແມ່ເພິ່ນຝາກເງິນມາໃຫ້ 500 ບາດ ນັ້ນກໍຕັ້ງແຕ່ບໍ່ລີມາ ເພິ່ນຫາກໍໄດ້ຍິນຂ່າວ ກໍມາເດືອນປາຍສອງເດືອນແລ້ວ ວ່າແມ່ໂອນເງິນມາໃຫ້ ພຸ້ນກໍເດັກນ້ອຍ. ເບິ່ງດູຫາ ເບິ່ງດູເບີຕົວໃດກໍເບີເຈົ້າກີ້ນີ້. ເບີນຳມັນຄືຈອກວ່າ 704 ບໍ່? ອ້າຍວ່າໃຫ້ເຄີຍເຕີມໃຫ້ເຈົ້າຢູ່ ແມ່ນບໍ່? ຂໍ້ຄວາມມັນມາກີ້ນີ້ ເບິ່ງດູ ແມ່ນບໍ່? 704 ທ້າຍບໍ່? ໂດຍ. ໂອເຄ ໂອເຄ 704. ຂອງເຈົ້າຍັງຢູ່ເນາະຫຳເນາະ? ໂດຍ. ໂອເຄ ຊິເຕີມໃຫ້ ໂອເຄ ໄປແລ້ວ ເຫັນບໍ່? ຍັງ. ຈັກໜ້ອຍ ຕຶງໆໆ ເຂົ້າແລ້ວແຫຼະ ເຕີມໃຫ້ 50 ພັນ ຕອນນັ້ນກໍເຕີມໃຫ້ 50 ພັນ. ເນັດເດ້ ມັນຊິໄດ້ເທົ່າໃດ? 50 ພັນ ປະມານຈັກ 70 ກວ່າບາດ ຫຼືວ່າ 80 ບາດນີ້ແຫຼະ ເງິນໄທ. ຊ່ຳມັນບໍ່ໄດ້ຝາກຂອງມະແລງ ມັນໝົດ. ກໍຢ່າຍາດກັນລະ ມີມັນກໍນັ້ນ ມັນແຮ່ງເບິດໄວ. ຂອງມັນເປັນໄຊ. ຄັນເຈົ້າເລື່ອນເບິ່ງເຟສເບິ່ງຫຍັງທຳມະດານີ້ກໍທຳໄດ້ຢູ່. ຖ້າຫຼິ້ນແຕ່ຕິກຕັອກ. ແຕ່ຖ້າເບິ່ງຄລິບບໍ່ ເບິ່ງຢູທູບຍາວໆ ໂດຍມັນຢາກເບິດໄວ ເປັນແບບເນັດມັນຈຳກັດນະ ແບບເຮົາຊື້ເນັດເອົານະ. ບາລີ ຢູທູບກັບຕິກຕັອກມັນມືດໄວ. ແລ້ວມັນເປັນຄລິບຍາວເລີຍເດ້ ມັນໃຊ້ເນັດຄ່ອນຂ້າງຫຼາຍ. 50 ພັນ. ຫຼິ້ນເກມມັນບໍ່ໝົດ ຫຼິ້ນເກມ. ອ້າຍບອກໃຫ້ໄປຕັດໄມ້ຈັງໄພ ຄືບໍ່ໄປມື້ນີ້? ເອີ ວ່າ ນີ້ ເຮັດຮົ້ວໄວ້ສີ່ລຳໜຶ່ງ ໂຕນ້ອຍນີ້ກໍໄດ້ນະ. ບໍ່ແກ້ວ ບໍ່ແກ້ວຊິມາຕື່ນແຕ່ 7 ໂມງນີ້ນະ. ເຈີ ລາວບອກຄຳໜຶ່ງ ມາແຕ່ ລາວວ່າຊິມາ 3 ໂມງ. ບໍ່ແກ້ວນະ. ໂດຍ. ລາວວ່າຊິມາ 7 ໂມງ. ໂດຍ. ບາລີຈະຕັ້ງອັນນີ້ເຮົາໄດ້ເລີຍ ຕັ້ງອັນນີ້ໄດ້ເລີຍຂອງເຮົາ. ບໍ່ໄດ້ເດ້ງບໍ່? ອັນນີ້ນະ ເປັນຢູ່ເລີຍ ມັນຈະເປັນຫຍັງ? ອັນຢູທູບນະ? ບໍ່ ວອນໂຫຼດ. ບໍ່ໄດ້ເປັນຫຍັງເລີຍບໍ່? ບໍ່. ມັນບໍ່ເປັນ ມັນເປັນແຕ່ຊ່ວງມັນ. ຂອງວ່າຈະວ່າບໍ່ໄດ້ເລີຍ. ອ້າຍບໍ່ໄດ້ຕັ້ງໃຫ້ເລີຍບໍ່? ຄືວ່າຕັ້ງໃຫ້ຢູ່ບໍ່? ບໍ່ໄດ້ ຈະຕັ້ງມື້ນະ ມັນບໍ່ໄດ້ ເຈົ້າພາບ. ຕັ້ງໝ່ອງໂຫຼດເກມ. ໂດຍ. ໂຫຼດດີເດ້ ຊຸມເຈົ້ານີ້ໃຫຍ່ມານີ້ພໍ້ໂທລະສັບແບບນີ້. ໂອ້ຍ ອ້າຍ ໂທລະສັບເກມງູ ໂທລະສັບຊຳຊຸງ ໂນເກຍ ເກມງູ ມັນມີປຸ່ມນະ ຕຶດໆໆນະ. ໄປທຳງານຢູ່ກຳແພງເພັດຕະກີ້ ເກັບເງິນກໍຊິໄດ້ ຊື້ເກັບເງິນ 2,000 ບາດ ໄດ້ໂທລະສັບເຄື່ອງ 2,000 ປາດ ດີໃຈບັກແຮງ. ກັບມາບ້ານ ເກັບເງິນຊື້ເອງເດ້ ເຮັດງານມື້ລະ 100 ກວ່າບາດ. ໄປເປັນເທົ່າໃດ 7-8 ເດືອນບໍ ໄປກັບພໍ່ກັບແມ່ຕອນນັ້ນ ຢູ່ກຳແພງເພັດ ເຫັນໄປຢູ່ສວນສົມ ບໍ່ແມ່ນ ສວນໝາກຫຸ່ງ ສວນກ້ວຍ ຂັບເຮືອ ສີດຢາ ລົດນ້ຳ ແຕກໂຄກ. ຕົກທັບ. ຊ່າງລາວຊິເມືອແລ້ວ. ມາກໍຢູ່ນຳນ້ອງນີ້ແຫຼະ ເຈົ້າກໍໄດ້ເບິ່ງກັນນີ້ແຫຼະ ບໍ່ໄປໃສ. ຂຸດໝາກອັນນີ້ພຸ້ນນະ ອ້າຍບອກຫາຕັດໄມ້ມາເຮັດລາວຂົ້ວ ປູກໝາກຜັກປູກຫຍ້າຂາຍ. ໄປ ຫາກິນເຂົ້າແລ້ວບັດນີ້ ປູກຖົ່ວໝາກແຕງຂາຍພຸ້ນ. ເຫຼືອແຕ່ນ້ອງຄົນດຽວຢູ່ນີ້ ເອົາທາງເມືອ. ຊິນອນໃສຊະ? ກໍນອນຄົນດຽວກໍຊິເປັນຫຍັງ ປານບໍ່ເຄີຍຢູ່ຜູ້ດຽວ. ລັອກຫ້ອງໄວ້ທາງໃນ ຫ້ອງກໍກໍ່ໃຫ້ ເທພື້ນໃຫ້ເຂົາບໍ່ຄັກແຫຼະ. ອ້າຍນອນໃນພຸ້ນກໍນອນ ລາວຢາກນອນຄົນລະຫ້ອງກໍນອນ. ນອນບ່ອນເກົ່າເຮົາແຫຼະ. ໃຫ້ຢາກນອນພຸ້ນກໍນອນ ເພາະວ່າມັນແລ້ວແລ້ວເດ້. ນອນພີ້ກໍນອນ ເປັນຫຍັງ? ຖ້າບໍ່ແຂນເອົາອອກມັນດຳເລີຍ. ແກະເອົາໂລດຫັ້ນ ຊິເປື້ອນໄປເລີຍ. ແກະອອກບໍ່ໄດ້. ນີ້ມັນຕັດອອກ ຜ້າອັນນີ້ມັນຕັດແຂນອອກ. ໂອ້ ລອງບໍ່ ໝໍ ຫາເປັນແຮງຍັນກຸດເລີຍຢູ່ດອກ. ເພື່ອຕາຜີເລີຍ. ໄປ ໂອເຄ ໄປເບິ່ງເຮືອນເຈົ້າຈັກໜ່ອຍບັດນີ້. ອ້າຍກໍຊິເມືອປະແລ້ວ. ຊິແລ້ວແລ້ວບໍ່? ໂອ້ ຊິແລ້ວແລ້ວຫຳເອີຍ ແລ້ວແລ້ວບໍ່? ໄປ ໄປ ໄປ. ສ້າງແລ້ວບໍ່ມີຫຍັງແລ້ວ. ໄປ ໄປ ຂໍອະນຸຍາດ. ໄປເບິ່ງກ່ອນ ໃສ່ ແລ້ວແລ້ວບໍ່? ແລ້ວແລ້ວບໍ່ເຮີ້ຍ? ໂອ້ ລຽບຮ້ອຍ ຈຳຄິມມິມ ປາດນີ້ກໍໄດ້. ມັນກໍຢ້ານງູ ຍັງຢຽບໄວ້ກ່ອນ ຍັງລາຍຫ້ວຍ. ລຽບຮ້ອຍ ແລ້ວແລ້ວພີ່ນ້ອງ ແລ້ວແລ້ວ. ເຮືອນສາຍຟ້າ ຮຽບຮ້ອຍເນາະ. ຝາທາງນີ້ແມ່ນວ່າແລ້ວແລ້ວ ພີ່ນ້ອງເອີຍ ເສັດອຶ່ງດຶງ ງາມເດ້ ເບິ່ງໄກໆກໍໄດ້ ອ່ອງຕ່ອງຢູ່ເນາະ. ຂະໜາດວ່າບໍ່ໄດ້ທາສີທາຫຍັງເດ້ນີ້ ເຫັນຫຍັງນີ້ ຖືວ່າ ໂອ້ ຄັກໆໆໆ ຮູ້ເລື່ອງ. ຍັງເຫຼືອສາມຊ່ອງ ຄືບໍລີພາເບິ່ງຫັ້ນແຫຼະ ບັດນີ້ກໍໄດ້ເນາະ. ໂອເຄ ມີແຕ່ບໍລີຂໍຕົວຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ນີ້ກໍມາອັບເດດເນາະ ຄວາມຄືບໜ້າເຮືອນນ້ອງສາຍຟ້າບຸນທະວີ ໃຫ້ພີ່ໃຫ້ນ້ອງເບິ່ງ ກໍ່ເສັດແລ້ວທາງຂ້າງນີ້ ຍັງເຫຼືອອີກສາມດ້ານເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນພໍ່ແມ່ພີ່ນ້ອງທີ່ຕິດຕາມເນາະ ໃຫ້ກຳລັງໃຈກັນເບິດສູ່ຄູ່ສູ່ຄົນ. ສຳລັບຄລິບນີ້ໄປກ່ອນແລ້ວເນາະ ຢູ່ດີມີແຮງ ລ່ຳລວຍ ບາຍບາຍ ເຈີກັນໃໝ່ເຈົ້າ.